ສະບາຍດີກຸງເທບບ້ານເມີຍ, ມື້ນີ້ບ່າວໄຊມາຮອດບ້ານເມີຍແລ້ວເນາະ ເອັຟຊີເນາະ. ຫຼັງຈາກທີ່ຄລິບກ່ອນໆ ບ່າວໄຊນັ່ງຖ້າລົດຢູ່ເນາະ ວ່າຊິມາກຸງເທບບ້ານເມີຍເນາະ, ກະມາຮອດຈອດເຖິງແລ້ວຕອນຊ່ວງຄ່ຳໆ ບ່າວໄຊກໍລົງມາວັດເນາະ, ເພາະວ່າມື້ນີ້ກໍຖືວ່າບ່າວໄຊມາເປັນບຸນເນາະ, ມີງານບຸນເນາະ ເພິ່ນຈັດຂຶ້ນມາ ຊິແມ່ນງານບຸນບວດພໍ່ໃຫຍ່ທີ່ວ່າຢູ່ບ້ານເນາະ ເພິ່ນຊິບວດເນາະ. ບ່າວໄຊກໍເລີຍລົງມາໄຕ້ທຽນພະ ແລ້ວກະມາຊື້ທຽນນຳຫຼານເນາະ, ນຳຫຼານ ນຳນ້ອງສາວ ເປັນນ້ອງອີ່ແມ່ເນາະ ເອັຟຊີເນາະ. ເພິ່ນມາຂາຍທຽນຢູ່ທີ່ວັດ, ບ່າວໄຊກໍຊິຊື້ໄປໄຕ້ເນາະ ທາດພໍ່ໃຫຍ່ແມ່ໃຫຍ່ນັ້ນເອງ ທີ່ວ່າເພິ່ນເສຍໂຕໄປແລ້ວເນາະ. ເພາະວ່າຕາມປະເພນີເນາະ ເວລາບຸນປີໃໝ່ແລ້ວກໍຊິມີການໄຕ້ທຽນພະຢູ່ທີ່ວັດເນາະ, ເຮົາກໍຊິໄປໄຕ້ ແລ້ວກໍໄຕ້ທາດພໍ່ແມ່ຄູບາອາຈານເນາະ, ກາບພະໄຫວ້ພະ ຂໍພອນນັ້ນເອງ. ບ່າວໄຊກໍໄດ້ຊື້ນຳເພິ່ນເນາະ, ຫົນທາງມາກໍຖືວ່າສະດວກສະບາຍເນາະ, ບໍ່ເປັນຂີ້ພຸກຫຼາຍ ເພາະວ່າຊ່ວງນີ້ກໍຝົນຕົກແດ່ແລ້ວເນາະ. ບາງຄົນກໍໄປໄຕ້ອຶ່ງ ແຕ່ວ່າບ່າວໄຊກໍມາໄຕ້ທຽນພະເນາະມື້ນີ້ເນາະ. ຖືວ່ານີ້ຄືບ່ອນທີ່ບ່າວໄຊມາໄຕ້ທຽນພະຢູ່ທີ່ທາດພໍ່ໃຫຍ່ ຢູ່ທີ່ບ້ານເມີຍເນາະ, ທາດພໍ່ໃຫຍ່ກັບທາດແມ່ໃຫຍ່ ພໍ່ຂອງອີ່ແມ່ ແລ້ວກໍແມ່ຂອງແມ່ບ່າວໄຊນັ້ນເອງເນາະ, ກໍຄືພໍ່ໂກ້ແມ່ໂກ້ເນາະ. ພໍ່ໃຫຍ່ແມ່ໃຫຍ່ເພິ່ນໄດ້ເສຍໂຕໄປຫຼາຍປີແລ້ວເນາະ ເອັຟຊີເນາະ. ບ່າວໄຊກໍເລີຍມາໄຕ້ທຽນພະ ມາໄຕ້ທຽນໃຫ້ເພິ່ນ ເພາະວ່າບ່າວໄຊກໍຢູ່ດອນຕະຫຼາດ. ໂອກາດດີເນາະ ມື້ນີ້ບ່າວໄຊໄດ້ມາບ້ານເມີຍ, ມາຮອດຈອດເຖິງ ບ່າວໄຊກໍໄດ້ໄປໄຕ້ທາດເພິ່ນເນາະ, ແລ້ວກໍໄຕ້ຂໍພອນເນາະ, ໄຕ້ທາດ ໄຕ້ທູບ ໄຕ້ທຽນຫັ້ນແຫຼະ ຕາມປະເພນີທີ່ວ່າພໍ່ແມ່ເພິ່ນເຄີຍພາເຮັດມາເນາະ. ຫຼັງຈາກນັ້ນແລ້ວ ເມື່ອໄຕ້ຢູ່ທີ່ທາດພໍ່ໃຫຍ່ແມ່ໃຫຍ່ແລ້ວ ບ່າວໄຊກໍຊິຍ່າງມາທາງບ່ອນຫໍພະເນາະ, ບ່ອນທີ່ວ່າເພິ່ນຈູດທຽນ ໄຕ້ທຽນ ໄຫວ້ພະຂໍພອນເນາະ ຢູ່ບ່ອນຫໍພະທີ່ວ່າພໍ່ແມ່ຄູບາອາຈານເພິ່ນຈັດສັນໄວ້ໃຫ້ຍາດຕິທຳ ຫຼືວ່າຍາດໂຍມເພິ່ນໄດ້ມາໄຕ້ທຽນພະເພື່ອຂໍພອນນັ້ນເອງ. ບ່າວໄຊກໍໄດ້ມາພໍ້ເອັຟຊີເນາະ, ບ່າວໄຊທີ່ວ່າຢູ່ບ້ານເມີຍເນາະ, ເພິ່ນກໍໄປຕັດຜົມນຳບ່າວໄຊເລື້ອຍໆຢູ່ດອກເນາະ ຜູ້ບ່າວສອງຄົນນີ້. ຫຼັງຈາກນັ້ນແລ້ວເນາະ ມາເບິ່ງບ່ອນທີ່ວ່າຫໍພະ, ຕັ້ງແຕ່ຄາວຄິດເຫັນບ່ອນຕອນທີ່ບ່າວໄຊບວດເປັນພະເນາະ, ບ່າວໄຊກໍເຄີຍໄດ້ມາສູດສົມໂພດພະຢູ່ທີ່ຫໍພະນີ້ນັ້ນເອງ. ຫຼັງຈາກທີ່ບ່າວໄຊໄດ້ສິກອອກມາແລ້ວ ບ່າວໄຊກໍໄດ້ມາໄຫວ້ພະ ຫຼືວ່າໄດ້ມາໄຕ້ທຽນພະເນາະ ເພື່ອວ່າຂໍພອນເນາະ. ບ່າວໄຊກໍໄຫວ້ພະໃນຈິດໃນໃຈເນາະ ເພື່ອສັກກາລະຂໍພອນ ແລ້ວກໍໄຕ້ທູບໄຕ້ທຽນ. ແຕ່ວ່າບ່າວໄຊແນມໄປເຫັນເນາະ ດອກໄມ້ທີ່ວ່າມີຜູ້ຄົນທີ່ເພິ່ນເອົາມາບູຊາເນາະ, ບູຊາດອກໄມ້ແກ່ອົງພະລັດຕະນະໄຕ ຫຼືວ່າພະພຸດທະຮູບນັ້ນເອງ. ຕໍ່ໜ້າບ່າວໄຊອາດຊິແນມເຫັນເນາະ ເປັນດອກຄ້າຍໆແບບດອກຈຳປາ, ໜ້າຊິແມ່ນດອກຈຳປາໄດ້ງາມໆ ເອັຟຊີເອີຍ. ບ່າວໄຊຈັບມາແຍງເບິ່ງສອງສາມເທື່ອເນາະ, ຮູ້ສຶກວ່າງາມແຮງ. ບ່າວໄຊກໍ ໂອ້ ຜູ້ໃດເລີຍເນາະ ເອົາມາໄປຫ້ອຍດອກໄມ້ມາສຽບໃສ່ກັນກັບຕົ້ນກ້ວຍເນາະ, ເພິ່ນຕັດຕົ້ນກ້ວຍມາປະມານໄດ້ປະມານຄືບໜຶ່ງແຫຼະ. ຫຼັງທີ່ແນມເຫັນເນາະ ບ່າວໄຊກໍໄດ້ສຽບທູບໃສ່. ບ່າວໄຊວ່າຄືຊິໄດ້ບຸນຫຼາຍຄັກ ເພາະວ່າຕາມຄວາມເຊື່ອ ຜູ້ໃດກໍຕາມທີ່ໄດ້ເຮັດດອກໄມ້ເປັນພວງ ເປັນມາໄລ ຫຼືວ່າມາໄຫວ້ສັກກາລະຂໍພອນຢູ່ທີ່ໜ້າອົງພະປະທານ ຫຼືວ່າໜ້າພະພຸດທະຮູບເນາະ, ຕັ້ງຈິດອະທິຖານ ຜູ້ນັ້ນກໍຊິໄດ້ສົມດັ່ງໃຈປາດຖະໜາ. ແລ້ວກໍຜູ້ໃດເຮັດງາມ ຜູ້ນັ້ນກໍຊິເກີດມາງາມ ຫຼືວ່າໄດ້ແຟນຜູ້ໄດ້ຊູ້ຜູ້ງາມ ດັ່ງທີ່ເພິ່ນເຄີຍເວົ້າເຄີຍວ່າເນາະ ພໍ່ແມ່. ຫຼັງຈາກນັ້ນແລ້ວ ບ່າວໄຊກໍໄດ້ມາໄຕ້ທຽນພະຢູ່ທີ່ທາດຂອງຫຼວງປູ່ເນາະ ຫຼືວ່າປູ່ແກ່ນັ້ນເອງເນາະ ທີ່ວ່າບ່າວໄຊຈື່ ແລ້ວກໍປູ່ແກ່ ແລ້ວກໍພະອາຈານດ້ວນເນາະ ກໍທາດຢູ່ໃກ້ໆກັນ. ບ່າວໄຊກໍບໍ່ເຄີຍເຫັນໜ້າອາຈານດ້ວນເນາະ ແຕ່ວ່າໄດ້ຍິນແຕ່ຊື່ເພິ່ນເນາະ, ເພິ່ນເປັນພໍ່ແມ່ຄູບາອາຈານຜູ້ຫຼັກຜູ້ໃຫຍ່ເນາະ ຢູ່ທີ່ບ້ານເມີຍເຮົານັ້ນເອງ. ແຕ່ວ່າປູ່ແກ່ບ່າວໄຊເຄີຍເຫັນເພິ່ນຢູ່ເນາະ ຕັ້ງແຕ່ບ່າວໄຊຍັງນ້ອຍໆພຸ້ນເນາະ, ບ່າວໄຊເຄີຍມາຫຼິ້ນຢູ່ວັດ ແລ້ວເຄີຍມາເປັນສັງກະລີເນາະ ຢູ່ນຳປູ່ແກ່. ປູ່ແກ່ເປັນຄົນໃຈດີເນາະ. ຫຼັງຈາກທີ່ໄຕ້ທາດຫຼວງປູ່ແລ້ວ ບ່າວໄຊກໍຊິໄດ້ມາໄຕ້ທາດເນາະ ພະອາຈານໃຫຍ່ເນາະ ພະອາຈານໃຫຍ່ຄຳດ້ວນ. ແຕ່ວ່າບ່າວໄຊກໍບໍ່ຮູ້ດອກວ່າເພິ່ນເປັນແນວໃດ, ບ່າວໄຊເກີດບໍ່ທັນ, ແຕ່ວ່ານາມສະກຸນນີ້ໜ້າຊິແມ່ນນາມສະກຸນດຽວກັນກັບບ່າວໄຊເນາະ. ເພາະວ່າມາຕອນທີ່ບ່າວໄຊມາເນາະ ກໍມາເຫັນບ່ອນທີ່ວ່າໄຕ້ທາດຂອງເພິ່ນ ກໍທຽນກໍດັບເບິດ. ບ່າວໄຊກໍເລີຍຕໍ່ທຽນເນາະ ເອົາຕໍ່ຈູດໆໆ ບ່າວໄຊມາຜູ້ດຽວເນາະ ຈູດຮຸ່ງເບິດເນາະ. ເພາະວ່າໜ້າຊິແມ່ນເດັກນ້ອຍເນາະ ມາຫຼິ້ນແລ້ວກໍມາມອດທຽນ, ແຕ່ວ່າບໍ່ເປັນຫຍັງ ບ່າວໄຊກໍຈູດໃໝ່ເນາະ ຮຸ່ງສະຫວ່າງໄສໄຫວຂຶ້ນມາຄືເກົ່າ. ຫຼັງຈາກທີ່ບ່າວໄຊຈູດທຽນເນາະ ໃກ້ຊິເບິດແລ້ວເນາະ ຢູ່ໜ້າພະທາດຂອງເພິ່ນເນາະ, ເພາະວ່າທຽນທີ່ວ່າມັນດັບ ບ່າວໄຊກໍຈູດໄປຈູດມາກໍຮຸ່ງເບິດແລ້ວ. ບ່າວໄຊກໍໄຕ້ທູບໄຕ້ທຽນຂອງບ່າວໄຊ ເພື່ອຊິສັກກາລະບູຊາດ້ວຍດອກໄມ້ທູບທຽນເນາະ ຕາມທີ່ພໍ່ແມ່ເພິ່ນພາເຮົາເຮັດ ເພິ່ນພາເຮົາທຳແດ່ ໄດ້ບຸນໜ້ອຍບຸນຫຼາຍ ບ່າວໄຊກໍບໍ່ຈັກຄືກັນເນາະ. ແຕ່ວ່າໄດ້ບຸນຫຼາຍເນາະ ຕາມທີ່ບ່າວໄຊສຶກສາ ບ່າວໄຊຮຽນມາ ກໍຄືການປະພຶດປະຕິບັດເນາະ, ປະພຶດປະຕິບັດດີ ມີສິນຫ້ານັ້ນນະ ບຸນເນາະ, ບຸນທີ່ວ່າເກີດຂຶ້ນຈາກຈິດຈາກໃຈຂອງເຮົາ ໂດຍການໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ. ການຈູດທູບຈູດທຽນເປັນແຕ່ພຽງການບູຊາເນາະ, ເອີ້ນວ່າບູຊາພາຍນອກນັ້ນເອງ. ແຕ່ວ່າບູຊາພາຍໃນກໍຄືດັ່ງທີ່ບ່າວໄຊເວົ້າໄປ, ຜູ້ຄົນໃດທີ່ວ່າມີສິນມີທຳເນາະ ໃຫ້ທານຮັກສາສິນເນາະ, ຜູ້ໃດທີ່ວ່າໃຫ້ທານກໍເປັນຄົນທີ່ມີໂພຄະຊັບສົມບັດເນາະ, ຜູ້ໃດທີ່ວ່າຮັກສາສິນກໍເປັນຄົນທີ່ວ່າມີອາຍຸຍືນ ຫຼືວ່າເປັນຄົນທີ່ສວຍສົດງົດງາມເນາະ ເກີດມາເນາະ ຜູ້ທີ່ວ່າມີສິນເນາະ. ກໍຖືວ່າໄດ້ສົມດັ່ງໃຈປາດຖະໜາທຸກຢ່າງ, ໄດ້ເກີດເປັນມະນຸດ, ໄດ້ເກີດເປັນເທວະດາ ກໍຍ້ອນການຮັກສາສິນ. ຫຼັງຈາກທີ່ບ່າວໄຊໄປຈູດຂໍພອນຢູ່ທີ່ພະທາດຂອງພໍ່ແມ່ຄູອາຈານ ແລ້ວກໍມາກາບພະໃຫຍ່ເນາະ, ແລ້ວກໍພໍ່ເຖົ້າເຂີນເນາະ ມາຕັ້ງແຕ່ຄັ້ງທີ່ບ່າວໄຊບວດເນາະ, ບ່າວໄຊກໍເຫັນຄືກັນເນາະ, ຍັງຢູ່ວັດຄືເກົ່າເນາະ ເຖົ້າເຂີນເນາະ. ເລກຊິອອກເພິ່ນບໍ່ຈັກມື້ນີ້ເນາະ 11 51 91 ບໍ່ຈັກເດີ ນີ້ເດີ. ມື້ນີ້ວັນທີເທົ່າໃດເນາະ? ມື້ນີ້ກໍຖືວ່າເປັນວັນທີ 1 ເດືອນ 5 ເນາະ FC ເນາະ. ບ່າວໄຊໄດ້ມາກາບຂໍພອນຢູ່ທີ່ພະໃຫຍ່ ຫຼືວ່າອົງພະປະທານຢູ່ໃນຫໍແຈກວັດບ້ານເມີຍເຮົານັ້ນເອງເນາະ. ແລ້ວກໍມີເຖົ້າເຂີນມາທັກທາຍບ່າວໄຊເນາະ, ມາເຂົ້າກ້ອງພ້ອມ, ສົງໄສຊິອອກເພິ່ນບໍ່ຈັກ ມື້ນີ້ 11 51 91 ເດີ FC ເດີ ຢ່າລືມເດີ ເພາະວ່າເພິ່ນເຄີຍບອກເລກແລ້ວຫັ້ນເນາະ. ຫຼັງຈາກນັ້ນບ່າວໄຊເນາະ ກໍຍ່າງລົງມາຈາກຫໍແຈກເນາະ ມາພໍ້ແມ່ໃຫຍ່ນຳອີກເນາະ. ແລ້ວກໍບ່າວໄຊກໍຊິໄປຫາເບິ່ງ ເພິ່ນວ່າມື້ນີ້ມີລຳວົງເນາະ, ລຳວົງທີ່ວ່າເປັນລຳວົງຢູ່ທີ່ບ້ານເຮົານັ້ນ ໜ້າຊິແມ່ນສາວແປ້ງເນາະ, ສາວແປ້ງບ້ານເມີຍເນາະ. ເພິ່ນກໍຊິໄດ້ມາເສບມາງານໃນມື້ນີ້ເນາະ. ຜູ້ໃດທີ່ວ່າມັກມ່ວນ ມັກຟ້ອນມັກລຳ ກໍເຂົ້າລຳວົງນຳເພິ່ນໄດ້ເນາະ. ຮູບພະຍານາກ ແລ້ວມາພໍ້ FC ອີກເນາະ, ມາພໍ້ບ່າວນ້ອຍເນາະ, ບ່າວນ້ອຍບ້ານເມີຍເດີ ບໍ່ແມ່ນບ່າວນ້ອຍບ້ານນາເດີ ນີ້ເດີ. ແລ້ວກໍມີ FC ເນາະ ມັກທັກຫຍອກບ່າວໄຊເນາະ. ຖືວ່າທັກທາຍກັນ ບ່າວໄຊກໍຮູ້ສຶກດີໃຈ ທີ່ວ່ານ້ອງໆເພິ່ນທັກທາຍບ່າວໄຊເນາະ. ຍ່າງມາອີກໜ້ອຍໜຶ່ງ ບ່າວໄຊຊິພາມາເບິ່ງເນາະ ບ່ອນທີ່ວ່າເພິ່ນຕັ້ງລຳວົງເນາະ. ກໍຖືວ່າແສງສີສຽງກໍມາຕຽມພ້ອມແລ້ວ, ຂາດຕັ້ງແຕ່ຄີບອດ ແລ້ວກໍນັກຮ້ອງເນາະ FC ເນາະ. ໂຕະຕັ່ງເພິ່ນກໍຍ້າຍຮຽບຮ້ອຍແລ້ວເນາະ. ວົງສາວແປ້ງບ້ານເມີຍມາແລ້ວເດີ FC ເດີ. ຜູ້ໃດທີ່ວ່າຢາກມາເຂົ້າ ຢາກມາຟ້ອນ ຢາກມາໂຢມາມ່ວນເນາະ. ຕອນນີ້ກໍຖືວ່າເປັນເວລາຢູ່ປະມານ 8 ໂມງເຄິ່ງ ຫຼືວ່າ 9 ໂມງເນາະ. ວົງສາວແປ້ງກໍຍັງຕັ້ງບໍ່ທັນແລ້ວຢູ່ FC ເອີຍ. ແລ້ວກໍໄດ້ມາພໍ້ແມ່ໆອີກຫຼາຍໆຄົນເນາະ ທີ່ວ່າທັກທາຍບ່າວໄຊເນາະ. ບ່າວໄຊກໍຍ່າງເຂົ້າໄປຫາເພິ່ນເນາະ, ເພິ່ນກໍເອີ້ນບ່າວໄຊໄປເນາະ, ກໍຖາມວ່າມາຕອນໃດ. ບ່າວໄຊກໍໄດ້ວ່າມາຕອນແລງນີ້ແຫຼະ, ມາກໍພໍດີມາພໍ້ກັນກັບລຳວົງສາວແປ້ງມາລົງບ້ານເມີຍເນາະ. ສາວແປ້ງບ້ານເມີຍເດີ FC ເດີ, ບໍ່ແມ່ນວົງສາວແປ້ງໃຫຍ່ໆໃດ. ມາຕໍ່ມາອີກ ມາເບິ່ງເນາະ ຜູ້ສາວຂາຍນ້ຳປັ່ນເນາະ, ສາວໄລນັ້ນເອງເນາະ, ຂາຍນ້ຳປັ່ນ ຂາຍນ້ຳແຂງເຢັນເນາະ. ເພິ່ນກໍປັ່ນໃຫ້ບ່າວໄຊຈອກໜຶ່ງ, ບ່າວໄຊກໍຊິລອງຊີມເບິ່ງວ່າມັນຊິແຊບສ່ຳໃດເນາະ. ມາເບິ່ງນຳກັນເນາະ. ເພິ່ນປຸງ ເພິ່ນໃສ່ນ້ຳສີບໍ່ເນາະ, ນ້ຳສີທີ່ມັນເປັນຕາໜ້າກິນຫັ້ນແຫຼະ, ສີສົ້ມ ສີແດງ ສີຟ້າ ແລ້ວກໍໃສ່ນົມເຂົ້າໄປອີກໜ້ອຍໜຶ່ງເນາະ FC ເນາະ. ມາເບິ່ງນຳກັນວ່າໜ້າຕາຊິເປັນຕາຮັບປະທານຢູ່ບໍ່, ແຕ່ວ່າໜ້າຕາສົດສວຍເນາະ, ເປັນຕາກິນອີ່ຫຼີເນາະ. ເພິ່ນກໍໃສ່ນົມເຂົ້າໄປໜ້ອຍໜຶ່ງ, ກໍບໍ່ໜ້ອຍດອກເນາະ, ຫຼາຍເຕີບເນາະ. ເພິ່ນໃສ່ໃຫ້ບ່າວໄຊພິເສດເດ້ ເພິ່ນວ່າ ບ່າວໄຊ ແຕ່ວ່າລາຄານີ້ເນາະ ບ່າວໄຊກໍຊິແຈ້ງເດີ ລາຄາຖືກເນາະ, ລາຄາຈອກໜຶ່ງ 5,000 ກີບເນາະ. ບໍ່ຮູ້ວ່າຊິໄດ້ກຳໄລໜ້ອຍກຳໄລຫຼາຍ, ມາເບິ່ງບ່າວໄຊກິນເນາະ. ບ່າວໄຊລອງຊີມເບິ່ງເນາະ, ຮູ້ສຶກວ່າຫວານແຮງເນາະ FC ເນາະ. ຫວານເລີຍ, ຫວານປານຄົນຮັກກັນໃໝ່ເລີຍ. ບ່າວໄຊກໍລອງຊີມເບິ່ງ, ເທິງຫວານເທິງເຢັນ ບວກເຂົ້າກັນ ຮູ້ສຶກວ່າແຊບເນາະ. ແຕ່ວ່າລົດຊາດຂອງສີບ່າວໄຊບໍ່ຮູ້ວ່າມັນເປັນລົດຊາດແນວໃດ, ແຕ່ວ່າບ່າວໄຊຮູ້ກໍຄືມັນຫວານມັນແຊບເນາະ FC ເນາະ. ເວົ້າລວມໆວ່າແຊບແລ້ວກໍເຢັນບວກເຂົ້າກັນເນາະ. ເພິ່ນວ່າຂາຍດີຊ່ວງນີ້ເນາະ, ເພາະວ່າເປັນຊ່ວງທີ່ວ່າເຂົາລົງວັດຫຼາຍເນາະ, ຊ່ວງໄຕ້ທຽນພະ. ໂອເຄ ບ່າວໄຊກໍຊິຂໍຈົບຄລິບພຽງເທົ່ານີ້. ມາພໍ້ຜູ້ບ່າວຕາເນາະ ຢູ່ທີ່ໜ້າວັດ ກໍເລີຍຖ່າຍເພິ່ນເນາະ, ເພິ່ນເປັນ FC ບ່າວໄຊ ແລ້ວກໍໄປຕັດຜົມນຳບ່າວໄຊຕະຫຼອດນັ້ນເອງເນາະ. ບ່າວໄຊກໍເລີຍຖ່າຍເພິ່ນລົງຄລິບເນາະ, ເພາະວ່າໜ້າຕາດີແດ່ເນາະ FC ເນາະ. ຢູ່ທີ່ວັດບ້ານເມີຍ ວັດໂພທາລາມເດີ. ບ່າວໄຊກໍຊິຝາກຄລິບໄວ້ແຕ່ພຽງເທົ່ານີ້. ຂອບໃຈຫຼາຍໆ.